ທຸກຄົນເຊື່ອບໍ່ວ່າທ່າມກາງປ່າແຫ່ງນີ້ຍັງມີໝູ່ບ້ານນ້ອຍໆ ທີ່ຜູ້ຄົນຍັງໃຊ້ຊີວິດຢ່າງລຽບງ່າຍ ແລະ ສາມາດເດີນທາງເຊື່ອມຕໍ່ໄປຫາອີກຫຼາຍໝູ່ບ້ານຮອບໆໄດ້ຫຼາຍແຫ່ງ, ເຖິງວ່າເສັ້ນທາງຫຼັກຈະເປັນເສັ້ນທາງດິນແດງກໍຕາມ. ມື້ນີ້ຂ້ອຍຈະພາທຸກຄົນໄປສຳຜັດວິຖີຊີວິດຂອງໝູ່ບ້ານແຫ່ງນີ້ພ້ອມໆກັນ. ເສັ້ນທາງເຂົ້າສູ່ໝູ່ບ້ານແຫ່ງນີ້ເປັນເສັ້ນທາງດິນແດງ, ຕະຫຼອດທັງສອງຂ້າງທາງເຕັມໄປດ້ວຍຕົ້ນໄມ້ໃຫຍ່ ແລະ ທົ່ງນາ, ເຮັດໃຫ້ບັນຍາກາດເຢັນສະບາຍ ແລະ ງຽບສະຫງົບດີ. ເຖິງວ່າໝູ່ບ້ານແຫ່ງນີ້ຈະຕັ້ງຢູ່ກາງປ່າ, ແຕ່ກໍສາມາດເດີນທາງເຊື່ອມຕໍ່ໄປຫາອີກຫຼາຍໝູ່ບ້ານໃກ້ຄຽງ ແລະ ຫຼາຍເສັ້ນທາງ. ຖືວ່າເປັນໝູ່ບ້ານທີ່ຢູ່ກັບທຳມະຊາດ, ແຕ່ບໍ່ເຄີຍຫ່າງໄກຈາກຜູ້ຄົນ.